ສະບາຍດີ, ມື້ນີ້ມາສືບຕໍ່ສານຂັນ, ຂັນກະຢ່ອງບູຊາພະເນາະ, ຕໍ່ຈາກ EP 4.1 ບັດນີ້ມາຕໍ່ເປັນ EP 4.2. ເຮົາເລີ່ມສານຕີນຂອງມັນ. ກ່ອນໜ້ານີ້ເຮົາກໍສານໃຫ້ມັນກິ້ວເຂົ້າ, ໃຫ້ມັນນ້ອຍ, ໃຫ້ມັນນ້ອຍ, ໃຫ້ມັນກິ້ວເຂົ້າ. ສະເພາະຕີນຂອງມັນນີ້ໃຫ້ມັນກິ້ວກາງເນາະ. ບັດນີ້ເຮົາກໍເລີ່ມສານໃຫ້ມັນໃຫຍ່ອອກ. ເຮົາຕ້ອງໃຊ້ມືກົດອອກ ຫຼືວ່າຫາແນວມາຕຶງກໍໄດ້, ຫາແນວມາຕຶງໃຫ້ມັນແຫວ່ອອກ, ມັນໃຫຍ່ອອກ. ແລ້ວເຮົາກໍມາສານໄປແບບນີ້, ສານຄືແຕ່ເກົ່າທີ່ເຮົາສານຜ່ານມາ. ອັນນີ້ກໍເປັນຕາທີຫົກ, ເປັນຕາທີຫົກແລ້ວເນາະ. ໝາຍຄວາມວ່າເຮົາສານໄປອ້ອມຮອບໄດ້ຮອບໜຶ່ງແລ້ວ, ເຮົາກໍສານອີກເສັ້ນທີສອງ. ສານເສັ້ນທີສອງໃຫ້ມັນລຽງເສັ້ນກັນໄປ. ອັນນີ້ເຮົາໄປເນາະ, ສານແລ້ວເຮົາກໍໄປ, ໄປແລ້ວເຮົາກໍສານອີກເສັ້ນທີສອງນີ້ ສອດເຂົ້າໄປແບບນີ້. ເສັ້ນທີສອງນີ້ກໍສານກົດລົງໃຫ້ມັນຈຳກັບເສັ້ນທີໜຶ່ງ, ໃຫ້ມັນຊິດກັນກັບເສັ້ນທີໜຶ່ງນະ. ແຕ່ລະລອບເຮົາຈະສານສອງເສັ້ນ. ຫຼັງຈາກສານແລ້ວເຮົາໄປ, ຫຼັງຈາກໄປແລ້ວເຮົາກໍສານ, ສານສອງເສັ້ນເຂົ້າໄປແບບນີ້. ຕອນສານເສັ້ນທີສອງນີ້ ມັນຈະຍາກກ່ອນເສັ້ນທີໜຶ່ງເນາະ. ເສັ້ນທີໜຶ່ງນີ້ມັນ ໄລຍະຫ່າງຂອງຕອກທີ່ວ່າມັນເປັນຕານັ້ນເນາະ, ມັນກໍຫ່າງກັນ ເຮັດໃຫ້ເຮົາສານງ່າຍຢູ່. ແຕ່ເສັ້ນທີສອງນີ້ ເຮົາກົດເຂົ້າໄປໃຫ້ມັນຈຳກັນນີ້ ມັນກໍສານຍາກເນາະ, ຄ່ອຍໆກົດ. ຖ້າເຮົາກົດແຮງ ເສັ້ນຕອກສັ່ງມັນຈະຫັກ. ອັນນີ້ເຮົາສານສຸດໄດ້ລອບແລ້ວ ເຮົາມາຫັກອັນນີ້ອອກນີ້, ເຮົາມາຫັກສົ້ນຕອກອອກ. ຕໍ່ຈາກນີ້ເຮົາກໍກຽມຈະມ້ວນ. ກ່ອນຈະມ້ວນນີ້ເຮົາຕ້ອງໃສ່ນ້ຳຊະກ່ອນເນາະ, ໃສ່ນ້ຳໃຫ້ມັນຕອກອ່ອນ, ແລ້ວເຮົາກໍເອົາຕອກເສັ້ນທີໜຶ່ງເໜັບລົງມາແບບນີ້, ເສັ້ນທີສອງເອົາລົງມາແບບນີ້ເນາະ, ເສັ້ນທີສາມ ໝາຍຄວາມວ່າດຶງລົງມາ ເສັ້ນທີໜຶ່ງ ເສັ້ນທີສອງ ເສັ້ນທີສາມ ເສັ້ນທີສີ່ ດຶງລົງມາແບບນີ້ ລົງມາເສັ້ນທີຫ້າ ສ່ຳນີ້ພໍເນາະ. ແລ້ວກໍເອົາເສັ້ນຢູ່ຫຼັງໝູ່ນີ້ ເສັ້ນທີໜຶ່ງນີ້ ເອົາເສັ້ນທີໜຶ່ງນີ້ມ້ວນຕາມເຂົ້າໄປ, ຕາມເຂົ້າໄປກັບເສັ້ນທີຫ້ານີ້ ມ້ວນຕາມຫຼັງກັນເຂົ້າໄປໂລດ. ແລ້ວເຮົາກໍຫັກສົ້ນໂຕເສັ້ນທີໜຶ່ງນີ້ ແລ້ວກໍເໜັບເຂົ້າໄປໃນ, ແລ້ວກໍເອົາເສັ້ນໃໝ່ລົງມາ, ແລ້ວກໍເອົາເສັ້ນຢູ່ຫຼັງນີ້ມ້ວນຕາມເຂົ້າໄປ, ຫັກສົ້ນອອກ ແລ້ວກໍເໜັບເຂົ້າ, ແລ້ວກໍເອົາເສັ້ນໃໝ່ລົງມາ, ເອົາເສັ້ນຢູ່ຫຼັງໝູ່ນີ້ມ້ວນຕາມເຂົ້າໄປ, ມ້ວນຕາມເຂົ້າໄປກັບເສັ້ນທີ່ເຮົາເອົາເຂົ້າຕາມຫຼັງໝູ່ນີ້ເນາະ, ນີ້ ແລ້ວກໍຫັກສົ້ນມັນອອກ ແລ້ວກໍເໜັບເຂົ້າໄປແບບນີ້ເນາະ. ແລ້ວກໍເອົາເສັ້ນໃໝ່ລົງມາອີກ, ເອົາເສັ້ນຢູ່ຫຼັງໝູ່ນີ້ມ້ວນຕາມເຂົ້າໄປ, ຫັກສົ້ນອອກ ແລ້ວກໍເໜັບເຂົ້າໄປ. ເຮັດແບບນີ້ໄປເລື້ອຍໆ ພີ່ນ້ອງ. ອັນນີ້ເພິ່ນເອີ້ນວ່າມ້ວນກົມ, ມ້ວນກົມ ລັກສະນະນີ້ໝາຍຄວາມວ່າມ້ວນກົມນອນສີ່ເນາະ, ນອນສີ່. ເຮົາຊິນອນສາມກໍໄດ້ເນາະ. ອັນນີ້ຂ້ອຍມ້ວນກົມນອນສີ່ ໃຫ້ມັນເວັ້ນໄລຍະຫ່າງໜ້ອຍໜຶ່ງ ເພາະວ່າຕອກເຮົາມັນຍາວຢູ່. ຫຼັງຈາກເອົາເຂົ້າໄປແລ້ວກໍຫັກສົ້ນຕອກເໜັບເຂົ້າແບບນີ້ເນາະ. ກ່ອນເຮົາຈະຫັກສົ້ນຕອກ ແລະ ເໜັບເຂົ້າໄປຫັ້ນ ມັນຕ້ອງໄປຂັດກັນກັບຢູ່ໃນຫັ້ນ ບໍ່ໃຫ້ມັນຫຼຸດເນາະ, ໃຫ້ມັນມີຕົວຂັດຢູ່ໃນຫັ້ນ, ໃຫ້ມັນມີຕົວຂັດຢູ່ໃນຫັ້ນ ໃຫ້ມັນຍາວເພື່ອຂັດໄວ້ຫັ້ນ. ເວລາເຮົາຫັກອອກ ເຮົາກໍລະວັງບໍ່ໃຫ້ມັນສັ້ນເກີນໄປ, ບໍ່ໃຫ້ມັນຍາວເກີນໄປ. ເຮົາຂັດເຂົ້າກັບຕົວໃນຫັ້ນ ມັນພໍດີໂລດ, ແລ້ວເຮົາຈຶ່ງຄ່ອຍຫັກ. ເຮົາວັດເບິ່ງກ່ອນເນາະ, ແບບນີ້ເນາະ. ແລ້ວເຮົາກໍຫັກເໜັບເຂົ້າໄປແບບນີ້. ຫຼັງຈາກເໜັບເຂົ້າໄປແລ້ວກໍມ້ວນຕົວໄມ້ລົງມາໂລດ ບໍ່ຕ້ອງລືມເນາະ. ຖ້າເຮົາບໍ່ມ້ວນລົງມາແລ້ວ ມັນກໍຊິເປັນໜອນສາມ ເຮົາກໍເອົາໂຕຫຼັງເຂົ້າໄປນີ້ ມັນກໍຊິໝົດໄປ. ສະນັ້ນເຮົາຕ້ອງເໜັບເຂົ້າແລ້ວ ເຮົາຕ້ອງຫັກມ້ວນລົງມາອີກເສັ້ນໜຶ່ງໂລດ ບໍ່ໃຫ້ລືມເນາະ. ມ້ວນລົງມາແລ້ວກໍເໜັບເຂົ້າແບບນີ້ ເອົາຕົວໄມ້ລົງມາ ເອົາຕົວໄມ້ລົງມາ ແລ້ວກໍເອົາຕົວຢູ່ຫຼັງໝູ່ນີ້ມ້ວນຕາມເຂົ້າໄປ ຫັກຕົ້ນຕອກອອກ ແລ້ວກໍເໜັບເຂົ້າແບບນີ້. ນີ້ ເອົາຕົວໄມ້ລົງມາ ແລ້ວກໍເອົາຕົວຢູ່ຫຼັງນີ້ຕາມເຂົ້າໄປ ຫັກສົ້ນຕອກອອກ ແລ້ວກໍເໜັບເຂົ້າແບບນີ້. ນີ້ ອັນນີ້ກໍໃກ້ຈະສຸດທ້າຍແລ້ວນີ້ເນາະ ໃກ້ຈະສຸດທ້າຍ ເຮົາກໍໄດ້ລະວັງແດ່ເນາະ ສັງເກດເບິ່ງບໍ່ໃຫ້ມັນຫຼົງມັນລືມຕາມຫວ່າງມັນນີ້. ມ້ວນເໜັບລົງມາ ມ້ວນຕາມເຂົ້າໄປ ແລ້ວກໍເອົາເຂົ້າໃນແບບນີ້. ຕອນນີ້ເຮົາບໍ່ໄດ້ຫັກສົ້ນຕອກແລ້ວບາດນີ້ ບາດແລ້ວເຮົາຈະຄ່ອຍຕັດຕາມທີຫຼັງ. ເຮົາຕ້ອງເຮັດໃຫ້ມັນຍາວແບບນີ້ ເພື່ອເຮົາມ້ວນງ່າຍ. ມ້ວນຈາກນອກເອົາເຂົ້າໃນ ເອົາເຂົ້າໃນສອດອອກມານອກ ແລ້ວກໍສອດກັບເຂົ້າໃນອີກນີ້. ຕອນນີ້ສຳຄັນເດີພີ່ນ້ອງ ຕອນນີ້ມັນມັກຫັກແຫຼະຕອກຕອນນີ້ ຕ້ອງໄດ້ຄ່ອຍໆເຮັດ ຕ້ອງໄດ້ໃສ່ນ້ຳ. ນີ້ເຮົາມ້ວນເຂົ້າໃນແລ້ວອອກມານອກນີ້ ເຂົ້າໃນແລ້ວສອດອອກມານອກ ສອດອອກມານອກແລ້ວສອດກັບເຂົ້າໃນອີກ. ຕອນທີ່ເຮົາສອດກັບເຂົ້າໃນອີກນີ້ແລ້ວ ມັນມັກຫັກເນາະ ເພາະວ່າໄລຍະມັນສັ້ນ. ເຮົາຕ້ອງໄດ້ມືປະຄອງໄປນຳ. ນີ້ ຕອນນີ້ຕ້ອງໄດ້ລະວັງເນາະ ເຮົາກໍເອົາເຂົ້າໄປເທື່ອລະເສັ້ນ ເທື່ອລະເສັ້ນຕາມກັນເຂົ້າໄປ. ເຮົາໝັ່ນໃສ່ນ້ຳ. ເຮົາຕ້ອງເບິ່ງວ່າເສັ້ນຖັດໄປຫັ້ນ ມັນຢູ່ໝ່ອງໃດເນາະ. ເຮົາເບິ່ງວ່າເຮົາເສັ້ນທີ່ຜ່ານມານັ້ນ ມັນຢູ່ໝ່ອງໃກ້ກັບມັນຫັ້ນເນາະ. ເຮົາເບິ່ງບໍ່ໃຫ້ຫຼົງຫວ່າງກັນເນາະ ບໍ່ໃຫ້ຫຼົງຫວ່າງກັນເດີ. ເຮົາເບິ່ງເສັ້ນສຸດທ້າຍເຮົາມ້ວນຫັ້ນມັນຢູ່ບ່ອນໃດ ແລ້ວກໍເສັ້ນຕໍ່ໄປນີ້ກໍເອົາໃສ່ຫວ່າງຕໍ່ໄປຫັ້ນ ບໍ່ໃຫ້ຫຼົງ. ສຸດທ້າຍມັນຈະໄປປະຈົບຄົບຮອບກັນພໍດີກັບເສັ້ນທີ່ເຮົາມ້ວນກ່ອນນັ້ນ. ອັນນີ້ເສັ້ນສຸດທ້າຍເນາະ ເອົາເຂົ້າໃນ ດຶງອອກມານອກ ຫາໝ່ອງມັນຄັກແນ່ເນາະ ຈື່ຫວ່າງມັນເນາະ. ອອກມານອກແລ້ວກໍມ້ວນກັບເຂົ້າໃນອີກ. ນີ້ລະວັງບໍ່ໃຫ້ຕອກມັນຫັກ. ຈາກນີ້ເຮົາກໍດັດແປງ ກົດລົງ ບໍ່ໃຫ້ມີບ່ອນສູງບ່ອນຕ່ຳ ໃຫ້ມັນພຽງກັນ ເວລາຕັ້ງມັນຈັ່ງລຽບງາມ ຕັ້ງພຽງກັນພໍດີ. ບັດນີ້ສົ້ນທີ່ເຮົາບໍ່ໄດ້ຫັກນີ້ ສີ່ຫ້າເສັ້ນນີ້ ເຮົາຕ້ອງໄດ້ຕັດອອກ ຕັດອອກແລ້ວກໍສຳເລັດພີ່ນ້ອງ ການມ້ວນຕີນຂັນກະຢ່ອງນີ້. ນີ້ຈະໄດ້ອອກມາແບບນີ້ເນາະ. ບັດນີ້ເຮົາໄປທາສີ ຂັ້ນຕອນນີ້ເຮົາທາສີໃໝ່ເນາະ ເປັນສີເຫຼືອງ ສີເຫຼືອງອ່ອນ ສີເຫຼືອງໜ້ອຍໜຶ່ງ. ສີໃໝ່ນີ້ແມ່ນທາໃຫ້ມັນເປັນສີເຫຼືອງງາມ ແລ້ວກະມັນຈະກັນມອດເນາະ ກັນເຊື້ອລາ ກັນມອດ ກັນເຊື້ອລາບໍ່ໃຫ້ມັນຕົກເຊື້ອລາເດ້ ແລ້ວກະກັນມອດບໍ່ໃຫ້ມອດມາເຈາະມາກັດ. ສີຂອງມັນຈະເຫຼືອງສວຍງາມ. ຖ້າເຮົາປະໄວ້ໄດ້ຮອດ 1 ອາທິດແລ້ວ ສີມັນຈະເຫຼືອງຂຶ້ນກວ່ານີ້ອີກໜ້ອຍໜຶ່ງເນາະ ສີມັນຈະເຂັ້ມຂຶ້ນກວ່ານີ້ອີກໜ້ອຍໜຶ່ງ. ຈະພາໃຫ້ຂັນຂອງເຮົາມີສີເຫຼືອງງາມ. ເຮົາພະຍາຍາມທາເຂົ້າໄປແຕ່ລະຊອກແຕ່ລະມຸມນີ້ ເຮົາບໍ່ຕ້ອງກົດແຮງເນາະ ເຮົາທາໄວໄດ້ຢູ່ ແຕ່ວ່າເຮົາບໍ່ຕ້ອງກົດແຮງ. ຖ້າກົດແຮງນີ້ ນ້ຳສີນີ້ຈະຟົ້ງກະເດັນ. ເຮົາທາທຸກຊອກທຸກມຸມ ທາໃຫ້ມັນທົ່ວເນາະ. ລຳໄປລຳມາຫຼາຍເທື່ອ. ເຮົາມັກສີແບບໃດເຮົາກໍຊື້ເອົາເນາະ. ເຮົາມັກສີເຂັ້ມກວ່ານີ້ກໍໄດ້ ມັກສີເຫຼືອງແບບນີ້ກໍໄດ້ ແຕ່ຂ້ອຍມັກສີເຫຼືອງສ່ຳນີ້ເນາະ ເພາະວ່າເຮົາເວັ້ນໄລຍະມັນຈັກ 6-7 ມື້ແລ້ວ ສີມັນກໍຈະເຂັ້ມຂຶ້ນ ເປັນສີເຫຼືອງງາມ. ນີ້ໜ່ວຍເຮົາທາກັບໜ່ວຍເຮົາບໍ່ທາມັນກໍຕ່າງກັນເນາະ. ໜ່ວຍເຮົາບໍ່ທາມັນຈະຂາວ ເຮົາທາແລ້ວຈະເປັນສີເຫຼືອງ. ເຮົາເອົາມາຊ້ອນກັນແບບນີ້ເນາະ ສີເຫຼືອງງາມພີ່ນ້ອງ ຄັນກະຢ່ອງບູຊາພະ.